ມາຮອດແລ້ວ ມາຮອດແລ້ວ ຖ້ຳນ້ຳທ່ຽງ ຖ້ຳນ້ຳທ່ຽງນີ້ລະ ຂຶ້ນໄປ 530 ແມັດ ທ່ານຜູ້ຊົມເອີຍ 530 ແມັດເດີ ບໍ່ແມ່ນນ້ອຍປານໃດເດີ. ພໍ່ບ້ານພາເລາະຊິຂຶ້ນມື້ນີ້ລະ ຢ່າເລື່ອນຄລິບກາຍເດີ. ເດ້ ອັນນີ້ກໍຄືເພິ່ນຂຽນວ່າມາຫຍັງ ກາດອກໄມ້ເນາະ ດອກກໍຊິແມ່ນດອກຈຳປາ ດອກໄມ້ປະຈຳຊາດລາວເຮົາ ເພິ່ນເອົາໄວ້ແຕ່ລະບ່ອນແຕ່ລະທີ່ ດອກຈຳປາ ດອກຈຳປາ ຊື່ກໍຄືວ່າລາວ ໝາຍເຖິງວ່າລາວເນາະ ເພິ່ນບໍ່ໄດ້ໃຊ້ປະເທດ ຄັນລາວເຫັນດອກຈຳປານີ້ກໍຮູ້ໂລດວ່າລາວເນາະ. ຮອດແລ້ວ ຮອດແລ້ວ ໄດ້ມາຮອດມາເຖິງແລ້ວເດີ ໄດ້ມາຮອດມາເຖິງບໍລິເວນຖ້ຳນ້ຳທ່ຽງເນາະ ຊິວ່າມາຖາມຫາອັນນີ້ລະ ຊຸມຊົນເພິ່ນວ່າ ພໍ່ແມ່ປະຊາຊົນເພິ່ນຢູ່ຮົ້ວຢູ່ສວນ. ຜູ້ເຖົ້າ ຢູ່ບໍ່ຜູ້ເຖົ້າ? ໂອ້ ຢ້ານບໍ່ຢູ່ແລ້ວເນາະ ອັດປະຕູຢູ່ນີ້ເນາະ. ໃຫ້ລະເຫັນແຕ່ບ່ອນພັກບ່ອນເຊົາເພິ່ນ ມີພັດລົມເນາະ ມີພັດລົມ ມີໝອນ ມີເປ. ໂອ້ ເພິ່ນໄປວຽກທາງໃດເນາະ ຜູ້ເຖົ້າ? ອໍ ຜູ້ເຖົ້າເອີຍ ຢູ່ບໍ່? ລູກຫຼານມາຫາ. ໂອ້ຍ ມິດໃສ່ມ້ອຍ ເຮັດຈັ່ງໃດຈັ່ງຊິໄດ້ໃຫ້ເພິ່ນພາໄປບາດນະ ໄປຫາຜູ້ໃດເນາະ? ເພິ່ນໄປຮົ້ວໄປສວນເພິ່ນພຸ້ນບໍ່? ອັນນີ້ລະສະຖານທີ່ເພິ່ນ ຄວາມຈິງກໍເຮືອນບ້ານ ເຮືອນຊານເພິ່ນກໍຢູ່ໃນບ້ານພຸ້ນລະເນາະ ແຕ່ວ່າເພິ່ນໄດ້ມາຢູ່ຮົ້ວຢູ່ສວນ ລ້ຽງເປັດລ້ຽງໄກ່ ເພິ່ນມາຢູ່ຮົ້ວຢູ່ໄຮ່ຢູ່ນາເພິ່ນ ບໍ່ເຫັນເພິ່ນ. ເອົ້າ ທ່ານຜູ້ຊົມເອີຍ ໄດ້ມາຮອດມາເຖິງແລ້ວເດີ ຕຽມຊິຂຶ້ນ ນີ້ຍັງຊະເມື່ອຍ ປະມານປາລໍຍັງເມື່ອຍ ຫັນໃຈໂພ້ໆຢູ່ນີ້ລະ. ນີ້ແຫຼະ ຮອດຕີນພູຕີນຜາແລ້ວ ອັນນີ້ລະ ເດີນທາງຂຶ້ນແລ້ວນະ. ເດີ ເອົາ ຕາມພໍ່ບ້ານພາເລາະໄປເລີຍເນາະວ່າ ອັນນີ້ລະຄືສວນນັ້ນເດີ ສວນມາຫຍັງ ສວນໝາກຫຸ່ງ ໝາກລໍກໍເນາະ ຄັນເວົ້າປະເທດເພື່ອນບ້ານລະຄືວ່າໝາກລໍກໍ ກໍຖືວ່າປະເທດຢູ່ລາວເຮົາກໍວ່າໝາກຫຸ່ງ ຂອງຜູ້ເຖົ້າບ່ອນນັ້ນ ທາງພໍ່ບ້ານພາເລາະເອີ້ນຫາກິນນີ້ລະ. ນັ້ນລະ ເອົ້າ ຂໍອະນຸຍາດນຳ ຍ່າງກໍຕົກຫຼຸບຕົກໂນນ ທ່ານຜູ້ຊົມເອີຍ ຕົກຫຼຸບຕົກໂນນ. ໄລຍະຜ່ານມາກະ ທາງພໍ່ບ້ານພາເລາະກະບໍ່ໄດ້ເຄີຍ ອັນນັ້ນເນາະ ບໍ່ຊິນເຄີຍ ບໍ່ຊິນເຄີຍທີ່ວ່າເອົາເນາະ ອອກໜ້າກ້ອງ ມີແຕ່ເວົ້າຫຼັງກ້ອງ. ອັນໜຶ່ງກະບໍ່ຊິນເຄີຍນະ ນຳການພາບ. ອັນທີສອງກະລະອາຍເນາະ ພໍ່ບ້ານພາເລາະພັດໜ້າຕາກະບໍ່ຄືເກົ່າ ມີແຕ່ບ່ອນຫຸບບ່ອນຫ້ຽວ ທ່ານຜູ້ຊົມເອີຍ. ບໍ່ມີໃຜຫົວ ບໍ່ມີໃຜພາເວົ້າຫົວ ກະບາງເທື່ອກະພໍ່ບ້ານພາເລາະຫົວເອງ. ຢູ່ໃນເຮືອນຜູ້ດຽວກະພໍ່ບ້ານພາເລາະຫົວເອງນະ. ຫົວແນວໃດວ່າ ອາບນ້ຳແລ້ວເນາະ ວ່າຊິໄປຫັ້ນໄປນີ້ ເຂົ້າໄປເຍືອງແວ່ນຫວີຜົມ ຫົວແຫຼະ ຫົວເບິ່ງໜ້າເບິ່ງຕາ ນັ້ນນີ້ກະຫ້ຽວ ນັ້ນນີ້ກະຫ້ຽວ ມີແຕ່ບ່ອນໃດກະຫ້ຽວ. ໂອ້ຍ ກູນີ້ນະ ມາໄດ້ຊິໄດ້ ອັນນີ້ວ່າ ແຕ່ອາຍຸ 15 16 ຈົນຍ້ອນນັ້ນ ຫຼໍ່ໃດ໋ ພໍ່ບ້ານພາເລາະຫຼໍ່ໃດ໋. ໃຜບໍ່ຍອມກໍຍອມເອົາເອງເນາະ ສະໄໝນັ້ນແລ້ວ 15 ຍົກໆ 16 ຍ້ອນໆ ນະ ເອີຍ ຜູ້ສາວເຫັນນີ້ ບາດຕາຍາວໆ ແລ້ວແຕ່ກີ້. ແຕ່ປັດຈຸບັນນີ້ລະ ຕົວເອງຫົວຕົວເອງແລ້ວ ໜ້າຫຸບໜ້າຫ້ຽວ ຄາງໄປຫຍັງກໍບໍ່ຄືເກົ່າ. ຈັ່ງຊັ້ນ ແຕ່ວ່າອະທິບາຍປັນທ່ານຜູ້ຊົມຟັງ ບໍ່ໄດ້ສູ້ເອົາ ອັນ ລະ ພູຜາສູງຊັນເພິ່ນ ແລ້ວລະ ເພິ່ນຊິທາງຂຶ້ນທາງນີ້ບໍ? ຄືຊິແມ່ນທາງນີ້ລະເນາະ ຄັນວ່າຊິປີນກໍໂຕບ່ອນຜາດ່າງຂາວໆ ນີ້ລະ ຄືຊິປີນບໍ່ໄດ້ ຫາກມີຢູ່ເຄືອ ເດ້ໆ ນີ້ທ່ານຜູ້ຊົມ ນີ້ມີເຄືອໄຮນີ້ ເຫັນບໍ່ນີ້? ນີ້ເດີ ເດີ ຫາຈັບເຄືອນີ້ລະປີນຂຶ້ນ ປີນຂຶ້ນ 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 ພຸ້ນ ພຸ້ນ ຫາກບໍ່ກ້າແລ້ວ ຄືພໍ່ບ້ານພາເລາະເວົ້າຢາກກີ້ນີ້ແຫຼະ ສະໄໝ 16 15 ຍົກໆ 16 ຍ້ອນໆ ໂອ້ຍ ຕ່ຳໂພດຊ້ຳນີ້. ດຽວນີ້ຍອມ ຍອມ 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 ຊິຂຶ້ນໄດ້ແຕ່ພໍປານໜຶ່ງປານໃດແລ້ວເນາະ. ຕຽມ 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 ຕຽມໂຕ ຕຽມໂຕ ປີນຜາ ຂຶ້ນຜາ ເບິ່ງພໍ່ບ້ານພາເລາະຂຶ້ນເດີ. ນີ້ລະ ໂອ້ ເຮົາໄດ້ຮອດພຸ້ນແລ້ວນະ ຂົວນະ ຂົວລະ ໄປຮອດຫັ້ນລະໄຕ່ມາພີ້ເດີ. ຂຶ້ນໄປທະບິດລະ ຂຶ້ນໄປທາງນີ້ນະ ໄປທາງນີ້ ບາດນີ້ຂຶ້ນໄປລະໄຕ່ສະພານລອຍຢູ່ເທິງຫັ້ນເນາະ ສະພານລອຍຢູ່ໜ້າຜາ ລະໄຕ່ໄປພຸ້ນ ຂຶ້ນພຸ້ນລະທ່ານຜູ້ຊົມເອີຍ ພຸ້ນ. ໄປ ຮະ ຫາກໍໄດ້ຮອດຈຸດທີໜຶ່ງ ເມື່ອຍແລ້ວ. ຊາວເມື່ອຍກ່ອນທ່ານຜູ້ຊົມ ຊາວເມື່ອຍແລ້ວຈັ່ງຂຶ້ນຕໍ່. ມັນເມື່ອຍ ບໍ່ແມ່ນເມື່ອຍຫຍັງແລ້ວ ບ່າວແປງກໍລືມນ້ຳ ນ້ຳດື່ມ ພໍ່ບ້ານພາເລາະກໍບໍ່ໄດ້ເອົາມາ. ໂອ້ຍ ຫິວນ້ຳກໍພໍໂພດ ເຮົາຫິວນ້ຳນີ້ເຮົາເມື່ອຍໃດ໋. ຂຶ້ນມາ ຂຶ້ນມາ ໄດ້ນ້ຳສັກສິດນີ້ນະ ຂຶ້ນມາຈັບອັນຂ້າງໃນໄດ້ ຂຶ້ນມາ ຂຶ້ນມາ. ມັນໃບໄມ້ນີ້ນະ ມັນເໝືອນໃບໄມ້ ຄັນຖ້າບໍ່ມີໃບໄມ້ເຮົາກໍຊິ ບໍ່ເມື່ອຍປານໃດ ຊິບໍ່ຍາກປານໃດດອກ. ໄດ້ສູງເຕີບແລ້ວທ່ານຜູ້ຊົມເອີຍ ສູງເຕີບແລ້ວ. ກວດກາເບິ່ງສະພານໜ້າຜາກ່ອນເດີ ວ່າຊິໄປໄດ້ຢູ່ບໍ່? ຮັບນ້ຳໜັກພໍ່ບ້ານພາເລາະໄດ້ຢູ່? ເຂົ້າເທື່ອລະຄົນເດີ ບ່າວແປງເອີຍ ຢ້ານມັນບໍ່ປອດໄພ. ພໍ່ບ້ານພາເລາະນີ້ລະ 80 ໂລ ຊິເຂົ້າກ່ອນ. ນີ້ ຄືຍັງແໜ້ນຢູ່ເນາະ ຄືຍັງແໜ້ນຢູ່ນີ້. ຄັນຫັກນີ້ຖືວ່າອັນຕະລາຍ. ສາທຸ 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 ເຈົ້າທີ່ເຈົ້າທານ ຫຼືວ່າ ອັນນັ້ນລະ ຜູ້ໃດບໍ່ຈັກຊື່ຈັກສຽງເນາະ ຄັນວ່າບໍ່ນ້ຳແຫ່ງນີ້ມັນເປັນບໍ່ນ້ຳທີ່ສັກສິດຂອງອີຫຍັງ ເມືອງລັບແລບໍ່ ຫຼືວ່າບັງບົດບໍ່ ແລ້ວກະລູກຫຼານໄດ້ມາຮອດມາເຖິງແລ້ວ ບ້ານບືນມາກາບມາໄຫວ້ ຂໍນ້ຳສັກສິດອັນນີ້ໄປປິ່ນໄປປົວພະຍາດອາຄາດໃນຮ່າງກາຍເນາະ ເປັນຕົ້ນວ່າເຈັບກະເພາະບໍ່ ຫຼືວ່າຕັ້ງສົ່ງເບົາຫວານ ຫຼືວ່າເຈັບອັນໃດມັນຍາອັນຢາເນາະ ແລ້ວກະຂໍໃຫ້ມັນດີມັນເຊົາ 10 ຄົນຊາຫ້າຄົນ ຫຼືວ່ານ້ຳນີ້ເປັນບໍ່ນ້ຳສັກສິດ ບໍ່ບົກບໍ່ແຫ້ງ ຕະຫຼອດປີຕະຫຼອດເດືອນເດີ. ສາທຸ ສາທຸ ສາທຸ. ເດີ ນີ້ ນີ້ ເດີ ພາເດີ ຕັ້ງໄວ້ກ່ອນເດີ. ມັນມີສອງໜ່ວຍຕຸກໃນ ຂໍນຳເພິ່ນສອງຕຸກເດີ ສອງຕຸກນ້ອຍ. ນະ ພໍ່ບ້ານພາເລາະກິນກ່ອນ. ກິນ ຜູ້ໃດ ພໍ່ບ້ານພາເລາະບ້ານບືນມາໃນເມື່ອຊິກິນເຕັມທີ່ເລີຍເນຍ. ເອົາ ເດີ ຊິກິນເຕັມທີ່ເລີຍ ກິນໃຫ້ອີ່ມເລີຍ. ເຊົາໄດ້ພະຍາດ ເຊົາພະຍາດອາຄາດ. ເຢັນບໍ່? ວ້າ ແຕ່ ເຢັນເນາະ. ເລື່ອງລົດຊາບຫາຍຫ່ວງ. ບໍ່ ບໍ່ໄດ້ຄືກວ່າເອົານ້ຳປະປາ ນ້ຳປະປາເຂົາ ໂອ້ ຂ້າເຊື້ອ ອັນນີ້ມັນມີຫຍັງ ມັນຢູ່ນຳໝາກຫີນ ມີຊິມີຫຍັງມາປົນເປ. ມົດໂຕໜຶ່ງກໍຍັງບໍ່ມີ. ບໍ່ມີດອກ. ຜູ້ຄົນທີ່ໃຈກະບົດຄົດລ້ຽວວ່າປີນປໍຂຶ້ນມາໃສ່ຫວ່ານໃສ່ຢາ ບໍ່ມີເນາະ. ບໍ່ມີ. ເຮັດບໍ່ວ່າ ເຮັດໃຈກະບົດຄົດລ້ຽວ. ສະບາຍດີ ພີ່ໆນ້ອງໆ ທີ່ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະ ພໍ່ບ້ານພາເລາະໄດ້ມາເກັບພາບບັນຍາກາດຢູ່ທີ່ນີ້ເນາະ ຖ້ຳນ້ຳທ່ຽງ. ຖ້ຳນ້ຳທ່ຽງນີ້ລະ ຖືວ່າຕັ້ງຢູ່ນີ້ເດີ ບ້ານວຽງວິໄລ ບ້ານວຽງວິໄລ ຂໍໂທດ ຂໍໂທດ ຕັ້ງຢູ່ບ້ານອີ່ຫຍັງ ບ້ານຊຽງແຫວນ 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 ເມືອງທ່າແຂກ ແຂວງຄຳມ່ວນ. ຂໍໂທດ ທັງໝົດທັງມວນເນາະ ເລື່ອງບໍ່ນ້ຳບໍ່ຫຍັງກະໄດ້ຮູ້ໄດ້ເຫັນລະ ແຕ່ວ່າເພິ່ນ ເຈົ້າຂອງຫົວສວນເພິ່ນເນາະ ເຈົ້າຂອງຖິ່ນເພິ່ນນີ້ກໍບໍ່ຢູ່ ເຫັນແຕ່ໝູໝາເພິ່ນເຫົ່ານ້ອງສະໜັ່ນຢູ່ນີ້ລະ. ທັງໝົດທັງມວນກໍຊິພໍປະມານນັ້ນລະເນາະ. ອັນນີ້ກໍຊິໄດ້ລົບລ້າວຕ່າວຂຶ້ນເມືອລະ. ເຂົ້າກໍບໍ່ໄດ້ຖື ຕາເວັນກໍທ່ຽງວັນແລ້ວ. ຂໍອະນຸຍາດນຳບັນດາທ່ານເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນໄປເບິ່ງອີກຫຼາຍໆບ່ອນເນາະ. ຄຳວ່າ ສະບາຍດີ ສະຫວັດດີ.